ພະເຈົ້າຊື່ນາງ ນັນທະໄລ ແສງວິສິດເນາະ ສາຂາພູຄະນິດສາດປີ 4. ມື້ນີ້ຈະມາແກ້ບົດຝຶກຫັດວິຊາແສງເລຂາເນາະ ເຮົາຈະມາສັງເກດກັນ ກໍຄືຂໍ້ທີ 30 ຄຳຖາມມີຢູ່ວ່າ ແກ້ວປ່ຽງໜຶ່ງມີຄວາມໜາ 18 ຊັງຕີ ຈຸ່ມລົງນ້ຳໂດຍທີ່ໜ້າເບື້ອງເທິງຂອງມັນເລິກຈາກໜ້ານ້ຳ 6 ຊັງຕີ. ປ່ຽງແກ້ວອັນນີ້ເຕັງເມັດຝຸ່ນອັນໜຶ່ງ ຖ້າເຮົາເບິ່ງຊື່ລົງໄປ ຈະເຫັນເມັດຝຸ່ນນີ້ຫຍັບຂຶ້ນໄປເທົ່າໃດ? ນີ້ເນາະ ເຮົາຈະມາສັງເກດຕາມຮູບ ກໍຄືເມັດຝຸ່ນ ແລ້ວເຮົາຈະມາທຽບໃສ່ໜ້ານ້ຳນີ້ເນາະ ຕາເຮົາສັງເກດລົງມາຈະເປັນມຸມສາກ ເຮົາຈະໄດ້ S3 ແມ່ນຮອບທີ 3 ເນາະ ກໍຄື S ຂີດ 3 ສ່ວນໃຫ້ S3 ເທົ່າກັບ N2 ສ່ວນໃຫ້ N3 ຈະໄດ້ຖອນເອົາ S ຂີດ 3 ຈະເທົ່າກັບ S3 ຄູນໃຫ້ N2 ສ່ວນໃຫ້ N3 ຈະເທົ່າກັບ ແທນຄ່າໃສ່ເນາະ S3 ເທົ່າກັບ 18 ຄູນໃຫ້ 4 ສ່ວນ 3 ສ່ວນໃຫ້ 3 ສ່ວນ 2 ເທົ່າກັບ 16 ຊັງຕີແມັດ. ນີ້ເນາະ N1 ເຮົາເທົ່າກັບ 1, N2 ເທົ່າກັບ 4 ສ່ວນ 3, N3 ເທົ່າກັບ 3 ສ່ວນ 2. ຈາກນັ້ນມາຄິດໄລ່ແວດລ້ອມທີ 2 ກໍຄື S2 ຂີດ ສ່ວນໃຫ້ S2 ເທົ່າກັບ N1 ສ່ວນໃຫ້ N2, S2 ຂີດ ຈະເທົ່າກັບ S2 ຄູນໃຫ້ N1 ສ່ວນໃຫ້ N2 ຈະໄດ້ S2 ຂີດ ເທົ່າກັບ 6 ຄູນໃຫ້ 1 ສ່ວນໃຫ້ 4 ສ່ວນ 3 ເທົ່າກັບ 18 ຫານໃຫ້ 4 ເທົ່າກັບ 4.5 ຊັງຕີແມັດເນາະ. ແລ້ວສະແດງວ່າເຮົາໄດ້ S ຂີດແມ່ນ S ລົບໃຫ້ S ຂີດ 3 ບວກໃຫ້ S ຂີດ 2. S ຂອງເຮົາຈະເທົ່າກັບ 24 ລົບໃຫ້ 16 ບວກໃຫ້ 4.5, 24 ລົບ